ບາຍດີຈ້າພີ່ນ້ອງ ສະບາຍດີຢູ່ບ້ານອຳມາລາ ມາພໍ້ບ້ານອຳມາລາແລ້ວມື້ນີ້. ຝົນນະຍັງບໍ່ໄດ້ມີຄຳວ່າແດດ ຄັ້ງນີ້ໃຈຂອງເຊົ້ານີ້ວ່າແດດ. ເຫັດລະໂງກກຳລັງອອກລະ ຄຶ້ມມາອີກແລ້ວ. ປ້າ ພຸ້ນ ບໍ່ໄດ້ມີຄຳວ່າແດດ. ຫາກະແນມເບິ່ງສີແດດໆ ບາງເຊົ້ານີ້ພັດຄຶ້ມມາອີກແລ້ວ ນຶກວ່າຊິແດດ. ຖົ່ວບັກພິກນາງອອກໄປເດີຈ້າ. ຮະ? ລືມເກີບບໍ? ວ່າຢູ່ ເຫັນເກີບ ເກີບໃຜວະ? ເອົາ ມັນໃສ່ເກີບຫຍັງກັບມາຊະ? ອໍ ເພິ່ນຖືເກີບບູດໄປນຳ ແລ້ວໃສ່ເກີບບູດມາບໍ? ເຫັນຢູ່ ຂ້ອຍວ່າເກີບໃຜ ເກີບໃຜ ຄືບໍ່ແຊັດບອກ. ຈ້າ ເອົາ ໃບມັນເລີ່ມຕາຍແລ້ວເນາະ. ມັນຝົນກໍດອກກະເດຍ ມັນກໍບວມໄດ້ເນາະ ຜັກຕົ້ນໄມ້ກໍໄດ້ ມັນເຫຼືອງບວມເດ້ນີ້. ທຳອະໄລກັນຈ້າ? ດຽວນີ້ໄປໃສກໍໃສ່ເກີບບູດ ແລ້ວກໍທາງເປື້ອນ ເປື້ອນ ເປື້ອນຫົນທາງນະ. ມັນເບົາໃຊ້ງ່າຍເນາະ ເກີບມັນເນາະ. ບໍ່ເບົາໃດ ໜັກ ເພາະວ່າມັນເປັນກັນນ້ຳໂດຍສະເພາະນີ້ ຂ້ອຍສັ່ງມາ ມັນໜາ ມັນໜັກໃດ ໜາ ມັນຢຽບ ນ້ຳຢຽບພວບໆໄປໂລດ. ມັນຊອດອັນນັ້ນນະ. ເທົ່າໃດບໍ່? 350 ບໍ່? ມັນແບບສຳລັບກັນຕະປູກັນອີ່ຫຍັງຫັ້ນເດ້. ຈະເບິ່ງວ່າພື້ນມັນນະ ມັນເປັນຢອງເລີຍນະ ວ່າເຮົາຢຽບປູປາໄດ້. 100 ກວ່າບາດຂອງເຮົານະ ໃຊ້ບໍ່ພໍ ຄ່າຊອດແລ້ວ ຮົ່ວແລ້ວ. ເດ້ ຂໍຊື້ມາໜຶ່ງ ກະເອົາຕິດໄວ້. ໃຫ້ເຂົາສີເດ້ຈ້ະ ເຂົາສີເດ້ຈ້ະ. ຍັງບໍ່ໄດ້ມາບໍ່? ເຂົາໄກກວ່າບ້ານເຈົ້າ ບ້ານເຮົາໄກກວ່າຂ້ອຍ. ນິນອອກ ກຳລັງປີ້ງປາ ກຳລັງປີ້ງປາຈ້າ. ປາອຳມາລາ. ເກືອອາຫານມື້ລະສາມເທື່ອ ຄືບໍ່ໃຫຍ່ ຄືບໍ່ຕຸ້ຍວະ? ມັນກິນຫຼາຍໂພດ. ເກືອອາຫານມື້ລະສາມເທື່ອ ຄືບໍ່ຕຸ້ຍວະ? ໄປທາງກິນລາບເປັດ. ລາບເປັດບໍ່? ພີ່ເຂົາບອກວ່າຊາດໜຶ່ງແລ້ວ ຍັງໄມ່ໄດ້ກິນເລີຍ. ຕອນໂທມາ ເພິ່ນໂທໄປນະ ຕອນ 10 ໂມງນະ ເອີ ມານະແມ່ ເຂົາອີຊີກຳລັງລາບເປັດ ແຕ່ມັນບອກນະ ບັດມາຮອດເປັນຜູ້ລາບເປັດນີ້ບໍ່ໄດ້ມາ. ບໍ່ ລາບມາແຕ່ພຸ້ນ. ລາບແລ້ວ ແລ້ວຊິເອົາມາ. ອໍ. ອະເລ ຄົນມາແລ້ວ. ມີເງິນຢູ່ເຮີ້ຍ ລືມນະ. ອັນນີ້ປາປາກປະ ມັນຄືມັນຄືອາຫານເບິດມື້ບໍ່ໃຫຍ່. ມັນຫຼາຍ. ບໍ່ ປານ້ອງໃສ່ແຮງຫຼາຍ. ເບິ່ງໃນໜັງເນາະນະ. ແຕ່ວ່າເປັນນ້ຳພັນປານຳ ແຕ່ວ່າ ແມ່ເຈົ້າເຈີເຫັນໄໝ? ອັນນີ້ໃດ ມັນເອົາມານຳໄອ້ນັ້ນນະເນາະ ມັນນຳໄອ້ວັນວ່າໂຕນ້ອຍໆກໍໄຂ່ມັນວ່າ. ນີ້ປານີ້ເທິງນະໄຂ່ລະເດ້. ມັນແມ່ນຢູ່ປານີ້ນະ ປານິນມັນໄຂ່ໄວເນາະ ຄືວ່າເຂົານ້ອຍໆກໍໄຂ່ແລ້ວ. ເຂົາກິນແລ້ວເຂົາຕຳຜັກບົ້ງຫັ້ນນະ. ລະປູກໄມ້ນັ້ນ ຝົນດຽວນີ້ນະ ເອົາປຸ້ນເອົາປຸ້ຍໄປໃສ່ກໍ ເຮົາລະປູກ ມັນລະປູກໝາກສາລີ ເຮົາກໍຢ້ານແຕ່ມັນໜາວ ເຮົາຢາກໃຫ້ມັນແດດ. ອັນນີ້ມັນບວມເບິດລະ. ສອງສາມຄຸມນະ. ຝົນຊຸມື້ ມື້ນີ້ກຳລັງແດດ ວ່າຊິມີຝົນ ບໍ່ມີຊ້ຳ. ມື້ໃດມັນຊິແດດ? ຈັກຈັ່ງວ່າ 2 ເດືອນແລ້ວໃດ໋. ຍ່າງໄປໃນໃສກໍເຫັນວາບວີບວາບວີບ. ຂີ້ດິນຈົນຢຽບ ຂີ້ດິນອັນຈົນຢຽບບໍ່ມາປະ ສະອອນແຕ່ພວກປ້ານຄັນນາຫັ້ນແຫຼະ ປ້ານແລ້ວປ້ານອີກ ປ້ານແລ້ວປ້ານອີກ ພວກນາທາງນ້ຳນະເນາະ. ຫົນທາງຫັ້ນນະ. ສະຫວັດດີຈ້າພີ່ ມາແຕ່ສະໝຸຍພຸ້ນບໍ່? ເຫັນແຕ່ອຳມາລາເວົ້າ. ມາແຕ່ສະໝຸຍລະຈ້າ. FC ພີ່ນ້ອງ ເອົາຂຶ້ນມາຫຼາຍຢູ່ປານະ ມັນຫຼາຍຢູ່. ນີ້ໄງ. ມັນເກືອມື້ລະສາມຄາບ ແຕ່ປານະ ຫາກບໍ່ຕຸ້ຍເນາະ. ມັນເປັນນ້ຳໆນ້ອຍແບບວ່າ ປາຊະປະຕຸ້ຍໆເດ້. ເປັນລະຫວ່າງນ້ຳແຂງກັນເນາະ. ຈັກຕິ ຈັກທີ່ປາມັນເກືອອາຫານເບິດມື້ເນາະ ຫວ່ານອາຫານຢູ່ຕະຫຼອດເວລາ. ເນື້ອຂອງນາງອັນນີ້ແຫ້ງ ມັນເປັນນ້ຳພັນມັນພ້ອມເດ້ ເຕັງວ່າເຮີ້ຍ ມັນເປັນນ້ຳພັນມັນພ້ອມ 2 ໂລກວ່າ. ເກືອໄດ້ ເອົາຫຍັງເກືອອັນນີ້ ຫົວອາຫານແລ້ວແຮ່ງກັນໃຫຍ່ໄວນີ້ ມັນເກືອອາຫານສາມມື້. ໂອ້ ແລ້ວຂອງລາວນີ້ທາງໄປນີ້ ອັນນະ ຂຸ້ນຂີ້ງົວນັ້ນ ກິນລົງກະສອບ ຄອງນີ້ໜ້ອຍໜຶ່ງ. ຄອງນະບໍ່ໄດ້ກວ້າງສ່ຳຂອງເຈົ້າຊັ້ນໃດ ອຳມາລາ. ແຕ່ມັນຫາກຍາວ ແລ້ວມັນກໍມີໝ່ອງ ມັນໄດ້ລອຍກັນ ຫຼາຍ ມັນປາມັນຢູ່ທາງລິນ ບໍ່ ນ້ອງປາດຸກກໍບໍ່ມີໝ່ອງທາງ ປີນີ້ເອົາລົງຫຼາຍກວ່າເກົ່າຢູ່ ນ້ອງປານິນ ແຕ່ບໍ່ທັນໄດ້ໄປເບິ່ງວ່າມັນໂຕໃຫຍ່ສ່ຳໃດ. ເຮັດແບບມັນຂ້ອຍຫັ້ນເດ້ ມັນມີໝ່ອງພັກ ນ້ຳລົງມັນກໍມີປ່າຫຍ້າ ແລ້ວມັນມີໝ່ອງພັກ. ເອົາ ສ່ຳນີ້ມັນໄຂ່ແລ້ວນີ້ນະ ປານະ. ນີ້ຂອງຂ້ອຍນະ ໄຂ່ແລ້ວນີ້ ຄົວແລ້ວ ຄົວຢູ່ ຄົວມັນໄຂ່ຢູ່ເຮີ້ຍ. ຮະ? ຄົວມັນໄຂ່ຢູ່. ໄມ່ຮູ້ສິ. ໂອ້ຍ ຂອງນາງ ແມ່ນະ ແຫ້ງແລ້ວ ເປັນຄົນຄົວ. ບໍ່ ມັນໄຂ່ບໍ່ ມັນຄົວໄຂ່ຢູ່. ປານິນບໍ່ໄຂ່ຈ້ະ. ສະແດງວ່າຍັງບໍ່ໄດ້ໃຫຍ່ສຸດຊັ້ນ. ໄຂ່ແຕ່ປາຕະພຽນ. ເອີ. ປານິນມັນນະບໍ່ມີໄຂ່. ມັນໄມ່ໃຊ່ຄືບໍ່ໃຫຍ່ຊະ ຄືວ່າເກືອອາຫານສາມມື້ພຸ້ນນະ. ປານິນມັນຕົວເອົາມາປ່ອຍນີ້ນະ. ມັນເອົາມາແຕ່ໃສ? ເອົາມາແຕ່ໃສ? ຂ້ອຍໄປຊື້ມາແຕ່ເຂມມະລາດໄປດ້ວຍຕົນເອງ. ຂ້ອຍເອົາມາແຕ່ອຳນາດ. ເປັນນ້ຳໆ ພຸ້ນແຫຼະເນາະ ລະບົບນ້ຳບໍ່ຖ່າຍເທ. ຈຳບໍ່ໄດ້. ກະມັນຊື່ນະມັນ ມາກະເປັນລູກ. ບໍ່ເຮີ້ຍ ຕົວເອົາມາປ່ອຍມັນໃຫຍ່ ມັນເປັນລູກ. ມັນໄດ້ປີດຽວ ໄດ້ 8 ເດືອນ ເລີຍ 8 ເດືອນຄືໄຂ່. ຄວາມໝາຍຄືປາມັນນະໄດ້ແຄ່ 8 ເດືອນ ຫຼັງ 8 ເດືອນມັນກໍເລີ່ມໄຂ່ແລ້ວ. ປາເຂົາຂາຍຫັ້ນແຫຼະ 8 ເດືອນເຖິງ 1 ປີ. ຊ່ວງນີ້ຄັນເຮົາເອົາມາລ້ຽງຂຸນຂາຍໃນລະຫວ່າງ 5 ເດືອນນີ້ 6 ເດືອນ ເຮົາຕ້ອງຂຸນອາຫານໃຫ້ມັນໃຫຍ່ໄດ້ເປັນກິໂລ ແລ້ວຈັ່ງຂາຍ. ພວກລ້ຽງປານິນຂາຍນະ ເຂົາຂາຍຫຼັງ 8 ເດືອນ. ຄືເຮົາມາລົງປຸບແລ້ວອາຍຸ 8 ເດືອນແລ້ວຄືຈັບຂາຍໂລດ. ພໍ່ໃຫຍ່ລາວກໍ ແມ່ນ ຄືຢູ່ໄທນີ້ເຂົາເຈົ້າກໍເຮັດລ້ຽງຟາມປານີ້ ເຂົາໃຫ້ແຄ່ 5 ເດືອນເຖິງ 8 ເດືອນ. ຮອດກຳນົດ 8 ເດືອນເຂົາກໍຈັບຂາຍໂລະໜອງໂລດ ແນວນັ້ນ. ຄັນເຮົາລ້ຽງເກີນກຳນົດມັນຂາຍໄປເຫັນແຕ່ໜອງຊັ້ນນະ. ນ້ອງນັ້ນແຫຼະ ເຂົາເອົາໄປປ່ອຍຢູ່ອັນ ນ້ອງກົກມ່ວງຫັ້ນເດ້ ຫ້າໂຕ ມີໂຕມັນໃຫຍ່ ໃຫຍ່ອີ່ຫຼີປານ້ອງເທີນະ. ຈັກມັນບໍ່ມັນແລະ ໜອງຂ້ອຍບໍ່ມີບ່ອນລອຍລະ. ຕື່ມຢູ່ ຕື່ມ ຕື່ມ ໄປສ້າງເອົາ ຂະໜາດເອົາອອກຈົນເບິດ. ມາສິ ແຕ່ລະປີນະມີແຕ່ໄປສ້າງເອົາ. ອຳລາຫຸ່ງຕົວຜູ້ຂ້ອຍນະເປັນໝາກເສີຍ. ຕອນນີ້ ຕອນມັນຕົວະ ເສີຍ. ຂອງດີ ຂ້ອຍເດັດຍອດມັນ ນະ ฉัນບອກແລ້ວເດັດຍອດ. ບໍ່ແມ່ນເດັດ ແຕ່ຂ້ອຍຄິດວ່າມັນຊິບໍ່ເປັນໄດ້ ມັນໄດ້ 2 ປີນີ້ແຫຼະ. ຕົ້ນຕົວຜູ້ນີ້ແລ້ວ ມັນແທງມາເປັນໝາກຍ່າງ. ແມ່ນ ມຶໄປ ອ້າວ ຕະປູຕອກໃສ່ ໝາກມັນຄືອີຫຍັງມັນ ໄປຊອກໝາກມັນ ອ້າວ ງ່າຍບໍ່? ມັນບໍ່ເປັນຜົວຕິເຮີ້ຍ. ຍັງຫາຍາວຍອດມັນອອກ. ເອີ ແລ້ວມັນແຕກໃໝ່. ມັນແຕກຂຶ້ນມາ ມັນກໍຍັງເປັນດອກຢູ່ນີ້ໄດ໋. ແລ້ວມັນກໍຊິເປັນຜົວ. ເປັນໝາກໃຫຍ່ ຄັນຍາວໄດ໋. ບ້ານໄກ່ ມາຮອດກ່ອນບ້ານໄກ່ ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ ພີ່ນ້ອງ. ໄປຫານັ່ງຢູ່ຕູບກິນປີ້ງປານິນ ເມື່ອວານນີ້ກໍກິນປານິນ ມື້ນີ້ກໍຊິກິນປານິນນີ້ແຫຼະ.